ສະບາຍດີທຸກຄົນ, ມື້ນີ້ກໍພາມາກິນຕຳສົ້ມອີກແລ້ວເນາະ. ສະບາຍດີພີ່ນ້ອງຝັ່ງລາວແລ້ວກໍຝັ່ງໄທເດີ. ມື້ນີ້ຕຳເຂົ້າປຸ້ນແຊບໆນຳບ່າວເຖົ້າ ເອີຍ ບໍ່ແມ່ນ ບ່າວນ້ອຍ ບໍ່ແມ່ນບ່າວເຖົ້າເນາະ. ເບິ່ງບ່າວເຖົ້າຫຼາຍຈົນຕິດເປັນຊ່ອງບ່າວເຖົ້າລະ. ຕຳເຂົ້າປຸ້ນແຊບໆ ພີ່ນ້ອງ ມີຜັກສະຫຼັດ ຜັກກາດຂາວ ແລ້ວກະຂຽບໝູ. ຟັງສຽງ ຢູ່ທົ່ງໄຮ່ທົ່ງນາຄືເກົ່າເນາະ. ມາ ມາແຊບໆນຳກັນ. FC ເພິ່ນວ່າຂ້ອຍເວົ້າລະຄຶງຫຼາຍ ມື້ນີ້ຊິມາຍິ້ມໃຫ້ເບິ່ງແດ່ເດີ. ແຟນຕຳໃຫ້ ບໍ່ແຊບກໍວ່າແຊບເນາະ ຢ່າເບິ່ງຮ້າຍ. ບໍ່ໄດ້ລົງຄລິບສອງມື້ແລ້ວພີ່ນ້ອງ ຄາວຽກຄາງານແດ່ ຊ່ວງນີ້ວຽກຫຼາຍ. ບັດນີ້ກໍຊິລົງຄລິບປະຈຳນັ້ນແຫຼະ ແຄບໝູ. ແຊບໆ ສີມືບໍ່ທຳມະດາ. ແຄບເລີຍ. ແດດບົດລະ ເຜັດເລີຍ. ຕຳເຂົ້າປຸ້ນ. ເຜັດ. ເອົາວະ. ເຜັດ ຜັດເອົາ ບັກພິກຫຼາຍໆ. ພິກກັບພິກແຫ້ງ. ໃສ່ບັກຫຸ່ງນຳໜ້ອຍໜຶ່ງ. ເຜັດ. ເຜັດ. ຜັກສະຫຼັດໃໝ່ໆ ແຊບໆ. ປາກເວີນເນຍ. ເຜັດ ເຜັດ ເຜັດຫຼາຍ ຢ້ານກິນບໍ່ເບິດຊ້ຳ. ບັກພິກແຫ້ງ ກໍມັນຊິເຜັດ ພິກດິບບໍ່ມີ. ເຜັດ. ມີແຕ່ຕອນບັກພິກ ຕອນບັກພິກແຫ້ງ ມີແຕ່ຕອນບັກພິກແຫ້ງ. ບັກພິກແຫ້ງມັນເຜັດກວ່າບັກພິກດິບເດ້. ແຊບ ແຕ່ວ່າເຜັດ. ຕອນທຳອິດຄືຈັ່ງວ່າແຊບ ກິນໄປກິນມາເຜັດແຮງຫຼາຍແລ້ວ ເຊົາແຊບແລ້ວ. ເຜັດແຮງຫຼາຍຈົນບໍ່ແຊບ. ດິນຊາເບິດ ປາກເບີນ. ເຜັດ. ສຳລັບຄລິບນີ້ກໍຝາກໄວ້ພຽງເທົ່ານີ້ເນາະ. ບໍ່ໄຫວ ບໍ່ໄຫວ ເຜັດແຮງນະ ບໍ່ເບິດ. ຍັງແຕ່ຕອນບັກເຂືອ ຫຼືວ່າບັກເຂືອເທດ ຫຼືບັກເດັ່ນ ໃຫ້ຕາຍເຖາະ. ສຳລັບຄລິບນີ້ກໍຝາກໄວ້ພຽງເທົ່ານີ້ເນາະ. ຝາກກົດຕິດຕາມ ກົດໄລ ກົດແຊ ກົດຊັບສະໄຄຣບ໌ ເພື່ອເປັນກຳລັງໃຈແດ່ເດີ ເພື່ອເຮັດຄລິບຕໍ່ໄປນະ. ສຳລັບຄລິບນີ້ ບາຍບາຍ.